ຂໍໂທດທຸກຄົນເດີ ທີ່ບາງເທື່ອກໍບໍ່ໄດ້ໄປຕອບແຊັດ ຢ້ານທຸກຄົນຄິດວ່າເຮົາຫຍິ່ງ ຢ້ານທຸກຄົນຄິດວ່າເຮົາບໍ່ສົນໃຈ ບໍ່ແຄຊີ້ນະ. ເພາະວ່າສ່ວນຫຼາຍເຮົາຈະບໍ່ຄ່ອຍໄດ້ຫຼິ້ນໂທລະສັບ ມີໂທລະສັບເຄື່ອງດຽວໃຊ້ມັນເຮັດງານຈົນເກືອບເບິດມື້ເບິດເວັນ. ແຕ່ກ່ອນຕອນສະໄໝໄວລຸ້ນນີ້ມີໂທລະສັບໄວ້ຫຼິ້ນຢ່າງດຽວ ຕອນນີ້ມີໂທລະສັບໄວ້ເຮັດວຽກຫາເງິນໃຫ້. ວ່າແລ້ວສະໄໝນີ້ມັນກໍດີໄດ໋ທຸກຄົນ ເພາະວ່າມັນມີໂລກໂຊຊຽວ ມັນມີອອນລາຍ ສິ່ງໃດບໍ່ຮູ້ກໍໄດ້ຮູ້ ສິ່ງໃດບໍ່ເຫັນກໍໄດ້ເຫັນ ແລະມັນກໍດີຫຼາຍໆຢ່າງເລີຍ. ທຸກມື້ນີ້ພະຍາຍາມແນມຫາແຕ່ສິ່ງດີໆໃນໂລກ ເພາະວ່າສິ່ງທີ່ບໍ່ດີມັນກໍມີຫຼາຍຢູ່ ແລະກະທຸກມື້ນີ້ພະຍາຍາມເຮັດໃຫ້ຈິດໃຈດີຕະຫຼອດເວລາ ເພາະວ່າເວລາຈິດໃຈດີ ເວລາອາລົມດີຫັ້ນນະ ເຮັດວຽກເຮັດງານມັນກະຊິລາບລື່ນ. ແຕ່ເວລາເຮົາໂມໂຫ ຫຼືເວລາເຮົາຄຽດນະທຸກຄົນ ວຽກງານແມ່ນຫຍັງກະບໍ່ຢາກເຮັດເລີຍ ຢາກຢູ່ຊື່ໆ. ເຮົາກະບໍ່ແມ່ນວ່າຊິມີແຕ່ເວລາເຮັດວຽກເຮັດງານຢ່າງດຽວ ເວລາເຮົາຫຼິ້ນເຮົາກິນກະມີຢູ່. ເວລາເຮົາເຮັດວຽກເຮັດງານມັນເມື່ອຍໆນະ ຂອງຂວັນທີ່ດີທີ່ສຸດສຳລັບເຮົາກະຄືການນອນ ແລ້ວກະການກິນ. ປົກກະຕິແຕ່ກ່ອນນີ້ຈະເປັນຄົນມັກນອນທີ່ສຸດ ຫຼັບຢູ່ໃສກະໄດ້ ຫຼັບຢູ່ໂຕະ ນັ່ງຫຼັບຢູ່ຂ້າງທາງກະໄດ້ຈ້າ ແລ້ວກະຫາເວລາວ່າງນອນຕະຫຼອດ. ເດ້ ຄືມື້ນີ້ລະບໍ ກະຢາກກິນຫອຍແຄງແຮງ ກະເລີຍຊື້ມາກິນ. ແຕ່ວ່າເວລາກິນນະ ສ່ວນຫຼາຍຈະເຮັດຫຼາຍໆເລີຍ ເພາະວ່າເຮົາໄດ້ເສຍເວລາ ແລ້ວກະເທີນເຮັດແລ້ວຫັ້ນນະທຸກຄົນ ເຮົາກະຕ້ອງເຮັດເຜື່ອຄົນອື່ນນຳ ແລະບາງເທື່ອກະອອກເງິນກັນກັບນ້ອງໃດ໋. ແຕ່ວ່າສ່ວນຫຼາຍເຮົາຈະບໍ່ໃຫ້ອອກເງິນ ເພາະວ່ານ້ອງກະບໍ່ຄ່ອຍມີເງິນປານໃດ ເຮົາກະບໍ່ໄດ້ມີຫຍັງຫຼາຍ ແຕ່ວ່າເຮົາພໍຊິຊື້ໃຫ້ກິນໄດ້ຢູ່. ເວລາເຮົາເວົ້າຫຍັງອອກໄປນະທຸກຄົນ ບໍ່ຕ້ອງໄປຍຶດຕິດກັບຄຳເວົ້າເຮົາເດີ ເພາະວ່າມັນອາດຈະເປັນຄວາມຈິງໃນເວລານັ້ນ ແຕ່ວ່າໃນອະນາຄົດມັນກໍອາດຈະປ່ຽນແປງຊີ້ນະ. ສົມມຸດວ່າຕອນນີ້ເຮົາມັກກິນຫອຍແຄງຊີ້ນະ ເຮົາກໍເລີຍບອກວ່າເຮົາມັກຫອຍແຄງ ແຕ່ເວລາຕໍ່ມາເຮົາບໍ່ມັກຫອຍແຄງ ແລ້ວເຮົາກໍເລີຍບອກວ່າເຮົາບໍ່ມັກຊີ້ນະ. ເຮົາບໍ່ໄດ້ຂີ້ຕົວະ ແຕ່ວ່າເວລານັ້ນເຮົາກໍເວົ້າຄວາມຈິງແທ້ ເຮົາກໍເລີຍບໍ່ຢາກໃຫ້ທຸກຄົນມາຍຶດຕິດກັບຄຳເວົ້າຂອງເຮົາ. ເອົາປັດຈຸບັນເປັນຫຼັກເດີທຸກຄົນ ເພາະວ່າມີບາງຄົນຢູ່ບອກວ່າ ເອົ້າ ຕອນນັ້ນຄືວ່າຈັ່ງຊັ້ນ ເອົ້າ ຕອນນັ້ນຄືວ່າຈັ່ງຊີ້. ເວລາມັນປ່ຽນ ບາງເທື່ອທຸກສິ່ງທຸກຢ່າງມັນກໍປ່ຽນຕາມສະຖານະການ ປ່ຽນຕາມການເວລາ. ທຸກຄົນສາມາດສົງໄສໄດ້ ສາມາດເວົ້າໄດ້ ແຕ່ວ່າເຮົາກໍມີສິດທີ່ຈະອະທິບາຍໄດ້ຄືກັນ. ອະທິບາຍໄປແລ້ວມັນກໍເບິດໜ້າທີ່ຂອງເຮົາ ສ່ວນຄົນອື່ນຊິເຂົ້າໃຈຫຼືບໍ່ ອັນນັ້ນກໍເປັນໜ້າທີ່ຂອງຄົນອື່ນແລ້ວ. ທຸກມື້ນີ້ນີ້ພະຍາຍາມເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດກໍພໍ ເພາະວ່າເວລາເຮົາເຮັດໜ້າທີ່ຂອງຕົວເອງໃຫ້ດີທີ່ສຸດແລ້ວນະ ຄົນອື່ນຈະວ່າຫຍັງເຮົາບໍ່ໄດ້ ເພາະເຮົາເອົາເຫດຜົນມາລົມກັນ ຈັ່ງໃດເຮົາກໍຊະນະ.